ເພື່ອເປັນການສ້າງຂະບວນການກິດຈະກຳໃນວັນສາກົນຕ້ານຢາເສບຕິດຄົບຮອບ 39 ປີ ວັນທີ 26 ມິຖຸນາ 1987 ຫາວັນທີ 26 ມິຖຸນາ 2026, ໃນວັນທີ 24 ມິຖຸນາ 2026 ນີ້, ພະແນກກວດກາ ແລະ ຄວບຄຸມຢາເສບຕິດ ປ້ອງກັນຄວາມສະຫງົບແຂວງສະຫວັນນະເຂດ ນຳໂດຍທ່ານພັນໂທ ອຸດົມ ຈັນທະພານິດ ຫົວໜ້າພະແນກດັ່ງກ່າວ ໄດ້ນຳພາອ້າຍນ້ອງພະນັກງານພາຍໃນພະແນກຕິດປ້າຍຄຳຂວັນຕ້ານຢາເສບຕິດ ທີ່ສວນສາທາລະນະຄັນທະບູລີ ບໍລິເວນແຄມຂອງ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ທ່ານພັນໂທ ອຸດົມ ຈັນທະພານິດ ຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ປ້ອງກັນຄວາມສະຫງົບແຂວງ ໃຫ້ສຳພາດຕໍ່ຜູ້ສື່ຂ່າວໂທລະພາບວ່າ ເພື່ອເປັນການປູກຈິດສຳນຶກໃຫ້ທຸກຄົນ, ສະເພາະແມ່ນໄວໜຸ່ມ, ນັກຮຽນ, ນັກສຶກສາ ຮັບຮູ້ເຂົ້າໃຈເຖິງຜົນຮ້າຍຂອງຢາເສບຕິດ ແລະ ປະຕິບັດຕາມທິດຊີ້ນຳຂອງກົມຕຳຫຼວດສະກັດກັ້ນຕ້ານຢາເສບຕິດ, ຫ້ອງການກວດກາ ແລະ ຄວບຄຸມຢາເສບຕິດ, ຫ້ອງການ 315 ກົມໃຫຍ່ຕຳຫຼວດ, ທິດຊີ້ນຳຂອງຄະນະກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ, ພະແນກກວດກາ ແລະ ຄວບຄຸມຢາເສບຕິດ ປ້ອງກັນຄວາມສະຫງົບແຂວງ ຈຶ່ງນຳພາພະນັກງານອ້າຍນ້ອງ ຕິດຕັ້ງປ້າຍຄຳຂວັນຕ່າງໆ ເປັນຕົ້ນ ທຸກຄົນ, ທຸກຊົນເຜົ່າ, ທຸກສາສະໜາ ບໍ່ເປັນທາດຢາເສບຕິດ, ຊີວິດ ແລະ ວັດທະນະທຳ ຈະເລີນຮຸ່ງເຮືອງສີວິໄລ ແລະ ເສຍເຫື່ອເພື່ອກິລາດີກວ່າເສຍນ້ຳຕາເພື່ອຢາເສບຕິດ ແລະ ອື່ນໆ. ໂດຍການຕິດປ້າຍຄຳຂວັນແມ່ນໃສ່ຕາມເສັ້ນທາງ, ສຳນັກງານ, ອົງການ, ສະຖານທີ່ສຳຄັນຢູ່ພາຍໃນແຂວງ. ນອກຈາກຕິດປ້າຍຄຳຂວັນຕ້ານຢາເສບຕິດທີ່ສວນສາທາລະນະຄັນທະບູລີ ບໍລິເວນແຄມຂອງ ນະຄອນໄກສອນພົມວິຫານແລ້ວ, ກໍແມ່ນໄປຕິດຕັ້ງທີ່ຫ້ອງວ່າການແຂວງ, ສວນອະນຸສາວະລີທ່ານໜູຮັກ ພູມສະຫວັນ, ຫ້ອງການປ້ອງກັນຄວາມສະຫງົບແຂວງສະຫວັນນະເຂດ, ຕະຫຼາດ ແລະ ໂຮງຮຽນ. ນອກນັ້ນກໍໄດ້ຜ່ານການເຄື່ອນໄຫວເຮັດການໂຄສະນາເຜີຍແຜ່ຜົນຮ້າຍກົດໝາຍຢາເສບຕິດ ວ່າດ້ວຍການສ້າງຄວາມຮັບຮູ້ທົ່ວສັງຄົມ ຢູ່ບັນດາພະແນກການ, ໂຮງຮຽນ, ໂຮງຈັກໂຮງງານ, ກຸ່ມເປົ້າໝາຍ ຕາມເງື່ອນໄຂ ແລະ ຄວາມສາມາດຕົວຈິງ. ຂ້າພະເຈົ້າ ພັນໂທ ອຸດົມ ຈັນທະພານິດ ເນາະ ຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ປກສ ແຂວງສະຫວັນນະເຂດ. ມື້ນີ້ເປັນມື້ທີ່ພວກເຮົາໄດ້ລົງມາຕິດປ້າຍໂຄສະນາໃນວັນສາກົນຕ້ານຢາເສບຕິດຄົບຮອບ 39 ປີເນາະ ທີ່ບັນຈົບຄົບຮອບມາຮອດ ຄືວັນທີ 26 ມິຖຸນາ 1987 ຫາວັນທີ 26 ມິຖຸນາ 2026 ຖືວ່າຄົບຮອບ. ພວກເຮົາກໍໄດ້ກະກຽມປ້າຍຄຳຂວັນໂຄສະນາທີ່ທາງຫ້ອງການ 315 ກະຊວງປ້ອງກັນຄວາມສະຫງົບເພິ່ນໄດ້ແຈ້ງລົງມາ ແລະ ພວກເຮົາກໍໄດ້ຈັດພິມເນາະ ໂດຍງົບປະມານຂອງ ປກສ ແຂວງພວກເຮົາເປັນຜູ້ຈັດພິມໃນຄັ້ງນີ້ເນາະ. ໃນການລົງມາຕິດປ້າຍຄຳຂວັນໂຄສະນານີ້ ກໍເພື່ອເປັນການລົນນະລົງປູກຈິດສຳນຶກໃຫ້ທຸກຊົນຊາດຊົນເຜົ່າ ທຸກນິຕິບຸກຄົນ ແລະ ສ່ວນບຸກຄົນເນາະ ເພື່ອຮັບຮູ້ເຖິງຜົນຮ້າຍອັນຕະລາຍຂອງພິດໄພຂອງຢາເສບຕິດເນາະ ແລະ ໃຫ້ຫ່າງໄກຈາກຢາເສບຕິດຫັ້ນແຫຼະ.